ກ່ອນອື່ນຂໍຮຽນທ່ານ ສອນໄຊ ສິດທາໄຊ ຮັກສາການຜູ້ວ່າການທະນາຄານແຫ່ງ ສປປ ລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານນາງ ທິບພະກອນ ຈັນທະວົງສາ ຮອງລັດຖະມົນຕີກະຊວງການເງິນ ທີ່ເຄົາລົບ ແລະ ນັບຖື. ຂໍຮຽນທ່ານປະລິນຍາເອກ ບົວຄົງ ນາມມະວົງ ເລຂາພັກແຂວງ ເຈົ້າແຂວງແຂວງບໍ່ແກ້ວ ທີ່ນັບຖື. ຮຽນທ່ານ ວິນເຊັນ ລິນ ຜູ້ບໍລິຫານລະດັບສູງ ບໍລິສັດ ຢູນຽນເພ ອິນເຕີເນຊັນແນລ ປະຈຳພາກພື້ນອາຊີຕາເວັນອອກສຽງໃຕ້, ບັນດາທ່ານແຂກຜູ້ມີກຽດ, ທ່ານຍິງ ແລະ ທ່ານຊາຍທີ່ນັບຖື. ຂ້າພະເຈົ້າໃນນາມຜູ້ບໍລິຫານທະນາຄານພັດທະນາລາວ ມີຄວາມພາກພູມໃຈເປັນຢ່າງຍິ່ງທີ່ໄດ້ຂຶ້ນມາມີຄຳເຫັນລາຍງານໃນພິທີເປີດຜະລິດຕະພັນບັດສາກົນ LDB UnionPay Debit ແລະ Mobile Banking ທີ່ມີຊື່ວ່າ LDB Plus. ພາຍຫຼັງການພັດທະນາບັດ UnionPay ສຳເລັດແລ້ວ, ເພື່ອໃຫ້ການນຳໃຊ້ບັດ UnionPay ດັ່ງກ່າວມີປະສິດທິພາບຍິ່ງຂຶ້ນ, ທະນາຄານພັດທະນາລາວໄດ້ພັດທະນາຜະລິດຕະພັນ LDB Plus ຂຶ້ນມາເສີມ, ເຊິ່ງຜະລິດຕະພັນດັ່ງກ່າວເປັນການສົ່ງເສີມການນຳໃຊ້ບັດ UnionPay ແລະ ຕອບຄຳຖາມກ່ຽວກັບຍຸກດິຈິຕອນທີ່ທັນສະໄໝໃນ